ນີ້ລຸງແລ່ນຈົນວ່າແຜ່ນດິນຊິປີ້ນມາແລ້ວ. ນັກການເມືອງ ກຸ່ມການເມືອງ ລຸງແລ່ນມາເບິດແລ້ວ ຮູ້ຈັກທຸກຄົນ ຮູ້ຈັກທຸກຄົນ ວ່າເຂົາເປັນຈັ່ງໃດແຕ່ລະຄົນ ເຂົາມີຈຸດຢືນຈັ່ງໃດ. ດັ່ງນັ້ນ ບໍ່ເກີນສອງສາມກຸ່ມທີ່ມີ ພໍຈະເຊື່ອໃຈໄດ້. ມີສອງສາມກຸ່ມ ແຕ່ສອງສາມກຸ່ມນັ້ນຍັງເອກະລາດເອກະເທດຢູ່. ດັ່ງນັ້ນ ຖ້າພວກເຈົ້າເວົ້າຄຳດຽວ ລຸງສຸນທະລາ ສອງສາມກຸ່ມນັ້ນກໍແລ່ນມາຫາລຸງເທົ່ານັ້ນແຫຼະ. ຖ້າພວກເຈົ້າມາລວມລຸງແລ້ວ ພວກນັ້ນເຂົາຊິໄປໃສ? ເຂົາກໍມາຫາລຸງ. ໃນຕອນນີ້ລຸງຍັງມີຊີວິດຢູ່ ຍັງມີກຳລັງມັງຊາພໍຊິເວົ້າຊິແທນຢູ່ນີ້ນະ. ຕອນນີ້ມັນສຸກງອມແລ້ວ ລຸງອາຍຸ 70 ກວ່າແລ້ວ. ພວກເຈົ້າຊິຖ້າມື້ໃດ? ຄັນວ່າທຽບນາຍພົນ ລຸງໃຫຍ່ກວ່າບັກອັນ ຫຼ້າຄຳຟອງ ວິໄລ ຫຼ້າຄຳຟອງພຸ້ນ ຄວາມຮູ້ ຄວາມຫຼັກ ຄວາມສາມາດນະ ກວ່າມັນ ແນ່ນອນໂລດ. ບັກສອນໄຊ ບັກທອງລຸນ ລຸງກໍບໍ່ໄດ້ເຄີຍຢ້ານມັນເລື່ອງການເມືອງ ມາທຽບໂລດ. ຄັນເປັນນັກການເມືອງ ເປັນນັກຕໍ່ສູ້ນະ ລຸງບໍ່ຢ້ານພວກນີ້ນະ. ແລ້ວພວກເຈົ້າຊິຫາໃສອີກ? ພວກເຈົ້າຢາກໄດ້ຫຍັງອີກ? ລຸງທີ່ຈິງບໍ່ໄດ້ຢາກເປັນເດ້ ບໍ່ໄດ້ເດືອດຮ້ອນເດ້. ເຂົ້າກໍມີກິນ ນ້ຳກໍມີກິນ ບ້ານກໍມີຢູ່ ແຕ່ວ່າສົງສານພວກເຈົ້າ ສົງສານແຜ່ນດິນ ສົງສານພີ່ນ້ອງຄົນລາວເທົ່ານັ້ນ ຈັ່ງອາສາສະໝັກ. ຍ້ອນວ່າໂຕເອງມີປະສົບການ ຍ້ອນວ່າໂຕເອງເຄື່ອນໄຫວມາແຕ່ຍັງໜຸ່ມຍັງນ້ອຍ ຕັ້ງແຕ່ອາຍຸ 30 ປາຍ ລຸງເຄື່ອນໄຫວມາ. ນີ້ພ້ອມກັນແມ້ ພວກເຈົ້າເປັນສຽງດຽວແມ້ One voice to be strong ແມ້ ໃຫ້ມັນເຂັ້ມແຂງແມ້. ພວກເຈົ້າຈະຖ້າມື້ໃດ? ຄັນຊິເຮັດປະທ້ວງກໍແມ່ນລຸງພາເຮັດ, ຄັນຊິພາສູ້ດ້ານການອາວຸດກໍແມ່ນລຸງພາເຮັດ, ຄັນຊິສູ້ດ້ານການເມືອງກໍແມ່ນລຸງພາເຮັດ. ເອົາແມ້ ກ້າແມ້ ແລ້ວລຸງຈະແຕ່ງພວກເຈົ້າເປັນຫົວໜ້າ. ໃຫ້ລຸງເປັນຄົນແຕ່ງ, ລຸງເລືອກ, ລຸງຄັດເລືອກ, ລຸງຄັດເລືອກຄົນ, ຜູ້ໃດຊິສື່ສານ, ຜູ້ໃດຊິກຳການເງິນ, ຜູ້ໃດຈະເປັນຫຍັງໃນອະນາຄົດຂ້າງໜ້າ, ໃຫ້ລຸງແຕ່ງຕັ້ງພວກເຈົ້າ. ຕ້ອງຫຼາຍຂຶ້ນ. ຖ້າພ້ອມແລ້ວຕ້ອງເຄື່ອນໄຫວໃຫ້ມັນໄດ້ຄົນເຂົ້າມາ. ໃຫ້ລຸງນັ້ນໝັ້ນໃຈນຳພວກເຈົ້າ. ຕ້ອງເປັນກ້ອນເປັນໜ່ວຍເດ້. ສຸພັນນະວົງມັນໃຊ້ເວລາຢູ່ໃນປ່ານະ ເຕົ້າຮວມຄົນ 20 ປີເດ້. 20 ປີເດ້ ສຸພັນນະວົງເຄື່ອນໄຫວຢູ່ໃນປ່າ. ທັງກຳອາວຸດ, ທັງຂົນຂວາຍການເມືອງ, ທັງອົບຮົມແນວຄິດ. ອັນນີ້ລຸງຂ່າວສານອົບຮົມແນວຄິດໃຫ້ທຸກມື້ ທຸກມື້, ແຕ່ບໍ່ເຂົ້າຫູ, ເຂົ້າຫູນີ້ອອກຫູນີ້. ປະສານງານກັບລາຊະວົງ. ເອົ້າ ຖ້າປະຊາຊົນພ້ອມລຸງນະ ເປັນໝື່ນເປັນແສນເປັນລ້ານ ແລ່ນໄປຫານົບລາຊະວົງຫັ້ນບາດດຽວເທົ່ານັ້ນແຫຼະ ເພິ່ນກໍເອົານຳໂລດ. ເພາະເພິ່ນຮູ້ລຸງແລ້ວເດ້ວ່າເຮັດຫຍັງໄດ້, ເພິ່ນເອົານຳໂລດ. ອາເມລິກາກໍເອົານຳ ຄັນລຸງມີຄົນນະ. ຖ້າບໍ່ມີຄົນຈັກຄົນນະ ໃຜຊິເອົານຳ? ມີຢູ່ແຕ່ບໍ່ຫຼາຍ. ຈິງຈັງຈິງໃຈກໍມີ. ມື້ນີ້ໂດດບ່ອນຫັ້ນ ມື້ນີ້ເຕັ້ນບ່ອນນີ້ ເຕັ້ນໄປປານລິງນະ ລາວພວກຕໍ່ສູ້ນີ້ກໍໄດ້. ມື້ນີ້ຫຼົບຄຳນັ້ນ ມື້ນັ້ນຫຼົບຄຳນີ້ ບໍ່ມີຈິງຈັງ ບໍ່ມີຈິງໃຈ. ບໍ່ໃຫ້ຄວາມເຊື່ອຖືຈັກດີ້ ບໍ່ໃຫ້ຄວາມໝັ້ນໃຈນຳຈັກດີ້ ມັນເປັນໄປໄດ້ຍາກລູກຫຼານ. ພວກເຈົ້າຕ້ອງມີຫຼັກໝັ້ນ, ຕ້ອງເຊື່ອໝັ້ນ, ຕ້ອງຈິງໃຈ, ຕ້ອງເຂັ້ມແຂງ, ຕ້ອງສາມັກຄີ, ຕ້ອງຟັງຄຳແນະນຳ. ເຫັນບໍ່? ການເມືອງບໍ່ແມ່ນເລື່ອງງ່າຍໆເດ້. ການຕໍ່ສູ້ທາງການເມືອງ ຖ້າເຈົ້າບໍ່ເຂັ້ມແຂງ ເຈົ້າເສຍເຂົາເດ້. ແຕ່ລຸງບອກແລ້ວວ່າລຸງບໍ່ເສຍ. ຖ້າພວກເຈົ້າເບິດປະເທດພ້ອມລຸງ, ລຸງສາມາດຕົບຫົວພວກນີ້ລົງໄດ້, ບໍ່ມີຫຍັງ. ຖ້າເບິດປະເທດພ້ອມເດ້. ແລ້ວຈະໃຫ້ພວກເຈົ້າຢູ່ດີກິນດີແທ້ໆ, ຈະປ່ຽນນະໂຍບາຍການເມືອງໃຫ້ປະຊາຊົນເປັນຜູ້ຕັດສິນ. ການຄ້າ, ການຕ່າງປະເທດ, ການເມືອງ, ເຮົາຕ້ອງເຂົ້າກັບມະຫາອຳນາດເຂົາ. ຊ່ວຍແນ່ນອນຢູ່ແລ້ວ, ເວົ້າມາທັງມື້ທັງວັນທັງຄືນ. ນີ້ PMT ລຸງເວົ້າມາໝົດມື້ໝົດຄືນ, ເວົ້າຊ່ອຍພວກເຈົ້ານະ, ດ່າລັດຖະບານແທນພວກເຈົ້າ, ປາກລຸງກໍດ່າແທນພວກເຈົ້າ, ຈົນບໍ່ເມືອເມືອງລາວ, ສະຫຼະບໍ່ໄດ້ຢຽບເມືອງລາວຈັກເທື່ອຕັ້ງແຕ່ອອກມາ, ຍ້ອນວ່າເສຍສະຫຼະ. ຄົນ 200 ຄົນທີ່ນັ່ງຟັງນີ້ກໍເລືອກໂລດ. ຈາກ 200 ຄົນກໍ 200 ຄົນໄປທະວີຫາຄົນ, ໜຶ່ງຄົນໄປຫາມາອີກໜຶ່ງຄົນ ເປັນ 400. ຈາກ 400 ຄົນກໍໄປຫາອີກ 400 ຄົນໄປຫາອີກໜຶ່ງຄົນ ກໍໄດ້ເປັນ 800. 800 ກໍຫາອີກໜຶ່ງຄົນກໍໄດ້ເປັນ 1,600 ຕ້ອງຂະຫຍາຍແບບນີ້. ແມ່ນບໍ່ນ້ອງ USA? ເຮົາຢູ່ໃນຕ່າງປະເທດກໍ ເຮົາກໍເຊື່ອໃຈໄດ້ ນ້ອງ USA ນ້ອງອາມິໂກ ອີກຫຼາຍໆຄົນທີ່ນັ່ງຟັງຢູ່ນີ້ ທ່ານປະດິດໝູ່ຫັ້ນ ແມ່ນເບິດ. ຢູ່ໃນເມືອງໄທກໍເບິດ ພີ່ນ້ອງຄົນໄທ ລູກຄົນໄທເຮົາ ທີ່ຈະຊ່ອຍເຮົາໄດ້. ຄົນພວກນັ້ນກໍຈະມີບຸນຄຸນຕໍ່ເຮົາ ເຂົາຊ່ອຍເຮົາ. ນັກການບ້ານ ນັກການເມືອງ ນັກການທະຫານ ນັກການຕຳຫຼວດໃນເມືອງໄທ ຜູ້ໃດຊ່ອຍເຮົາ ເຮົາກໍດີໃຈນຳຜູ້ນັ້ນແຫຼະ. ນີ້ ພວກເຈົ້າຕ້ອງເອົາອັນນີ້ ພີ່ນ້ອງ ເອົາຄວາມຈິງໃຈນີ້ໄປເປັນການຕໍ່ສູ້ນັ້ນ. ຢ່າຊິເຕັ້ນພຸ້ນເຕັ້ນພີ້. ເຂົາຮ້ອງວ່າບໍ່ໝັ້ນໃຈຫັ້ນນະ. ຄວາມບໍ່ໝັ້ນໃຈນີ້ ເຂົາຮ້ອງວ່າເປັນຫຍັງເກາະ? ບໍ່ໄດ້ເປັນຫຼັກ ບໍ່ໄດ້ເປັນຕົວເອງ. ນົກຮ້ອງວ່າດີ ທີ່ນີ້ຮ້ອງວ່າມ່ວນ ແລ່ນພຸ້ນແລ່ນພີ້. ທີ່ຈິງແລ້ວເຈົ້າຕັ້ງໂຕຢູ່ໃສນະ ກໍ່ຢູ່ໃສນະ ເຈົ້າຕ້ອງເລີ່ມຕົ້ນຢູ່ຫັ້ນ ເຈົ້າຕ້ອງໜັກແໜ້ນຢູ່ຫັ້ນ. ຊິໄດ້ຫຼືຊິເສຍ ເຮົາບໍ່ໄດ້ຫາຜົນປະໂຫຍດນັ້ນ. ໝາຍຄວາມວ່າມາຊອກທາງອອກ. ໃນກຸ່ມພວກເຮົານີ້ຕ້ອງຈ້ອນເຂົ້າມາ ກ້ອນເຂົ້າມາ ມາຟັງແລ້ວຕ້ອງແໜ້ນເຂົ້າມາ ຊ່ອຍກັນຄົນລະໄມ້ຄົນລະມື. ນາຍພົນກໍແມ່ນເຮົາແຕ່ງເອົາ, ນາຍພັນກໍແມ່ນເຮົາຕັ້ງເອົາ, ລັດຖະບານກໍແມ່ນເຮົາຕັ້ງເອົາ. ແມ່ນບໍ່? ລູກຫຼານຕ້ອງຄິດຈັ່ງຊີ້. ນີ້ແຫຼະຄືຂອງເຮົາ. ສຽງປະຊາຊົນລາວ Voice of the Lao People ນີ້ນະ ເປັນຂອງໃຜພວກເຈົ້າ? ລຸງຕັ້ງເພື່ອໃຜ? ແມ່ນສຽງຂອງພວກເຈົ້າເອງເດ້ນີ້. ປາກຂອງລຸງນີ້ແຕ່ເປັນສຽງຂອງພວກເຈົ້າເດ້. ຟັງດີໆເດ້. ສຽງປະຊາຊົນລາວກໍຊິວ່າຈັ່ງໃດ? ທີ່ດ່າລັດຖະບານແທນພວກເຈົ້ານັ້ນ ແມ່ນສຽງປະຊາຊົນລາວ, ແມ່ນສຽງພວກເຈົ້າ. ສຽງນີ້ຈະໄປຕໍ່ລອງກັບມະຫາອຳນາດອາເມລິກາ, ຈະໄປຕໍ່ລອງກັບລັດຖະບານການາດາ ເພື່ອພັດທະນາປະເທດລາວໃນອະນາຄົດ. ເອັກສເປີດຜູ້ຈະມາຊ່ອຍພວກເຈົ້າກໍແມ່ນລູກຂອງລຸງ, ຫຼານຂອງລຸງ, ພີ່ນ້ອງຂອງລຸງໃນຕ່າງປະເທດນີ້. ລຸງຈະໄປເຊີນເຂົາໄປພັດທະນາປະເທດລາວ ເພື່ອໃຫ້ພວກເຈົ້າຢູ່ດີກິນດີ, ເພື່ອໃຫ້ພວກເຈົ້າມີສະຖານະພາບດີຂຶ້ນ. ນີ້ ບໍ່ແມ່ນພວກລຸງປ່ອຍເດ້, ພວກລຸງໜີມາແລ້ວ. ພວກລຸງໜີມາແລ້ວ. ແມ່ນພວກເຈົ້ານັ້ນແຫຼະປ່ອຍ, ລຸງບໍ່ໄດ້ປ່ອຍເດ້, ລຸງໜີມາແລ້ວ. ໜີມາແລ້ວ ມາຫັນຫຼັງໃຫ້ປະເທດແລ້ວ, ຊິບໍ່ສົນໃຈແລ້ວນະ. ແຕ່ມານີ້ຢູ່ດີກິນດີແລ້ວ ພັດຄິດຮອດລູກຫຼານ, ຢາກຊ່ອຍລູກ ຢາກຊ່ອຍຫຼານ, ຢາກເປີດຫູເປີດຕາ ເອົາຄວາມຈິງມາໃຫ້ຟັງ ແລະ ຢາກປ່ຽນແປງການປົກຄອງ ເພື່ອໃຫ້ລູກຫຼານຕົວເອງຢູ່ໃນປະເທດນັ້ນຢູ່ດີກິນດີ. ລ້າງກໍປ່ຽນໄດ້, ຄວາມຈິງມັນກໍມີ. ເຂົາຊິລ້າງປານໃດກໍມັນ ສະໝອງມັນບໍ່ໄດ້ນັ້ນ. ຄວາມຊົ່ວໃນເມືອງລາວນັ້ນ ອັນປຸ້ນ ອັນຕີ ອັນຈີ້ ອັນຂ້າ ອັນລັກ ອັນຫຼອມ ກໍຍັງເຮັດໄດ້ເດ້ຊະ. ແນວໃຜບໍ່ສອນກໍຍັງເຮັດໄດ້. ໄປກິນກະທ່ອມ ໄປກິນອັນຄໍລາເຈນ ເປັນຫຍັງ ເຂົາວ່າ ໄປກິນອີ່ຫຍັງເກາະ? ບໍ່ແມ່ນຄໍລາເຈນ ແມ່ນຫຍັງ ກິນອີ່ຫຍັງເກາະ? ລືມຊະ ຢາບ້າ ກິນເປັນນ້ຳກະທ່ອມໃນອີ່ຫຍັງຫັ້ນນະ ກໍຍັງໄປກິນໄດ້ຊັ້ນ. ໄປຂາຍປະເວນີ ໄປຂາຍໂຕເອງ ໄປລັກໄປປຸ້ນ ກໍຍັງເຮັດໄດ້ເດ້ ໃຜສອນ? ອັນນີ້ເວົ້າທາງຖືກເດ້ນີ້ ເວົ້າທາງຖືກ. ຄັນມັນສອນແບບນັ້ນ ພວກເຈົ້າເຊື່ອແບບນັ້ນ. ມັນສອນວ່າເມືອງລາວສະຫງົບ ເມືອງລາວດີແລ້ວ. ຄັນພວກເຈົ້າເຊື່ອມັນກໍບໍ່ເປັນຫຍັງ. ນ້ຳກະທ່ອມກັບນ້ຳອີ່ຫຍັງ ໂຄໂລເຈນບໍ ເຂົາເວົ້າແມ່ນອີ່ຫຍັງເກາະ? ນີ້ແຫຼະ ຖ້າຄິດໄດ້ແຕ່ສ່ຳນີ້ແລ້ວມັນກໍບໍ່ໄດ້ເດ້. ຄິດບໍ່ໄດ້ກໍຕ້ອງຫາເພິ່ນຜູ້ຄິດໄດ້ ໄປຮ່ວມມືກັບເພິ່ນຜູ້ຄິດໄດ້. ຄືລຸງຄິດເພື່ອພວກເຈົ້ານີ້ນະ ເຮັດເພື່ອພວກເຈົ້ານີ້ນະ ພວກເຈົ້າກໍຕ້ອງໜູນໃຫ້ມັນມີອຳນາດ ໃຫ້ລຸງມີອຳນາດຕໍ່ລອງຊັ້ນຕົວະ. ແຕ່ຢູ່ບໍ່ຢູ່ພວກເຈົ້າຊິຟັງຊື່ໆນີ້ນະ ແລະບໍ່ມີໃຜໜູນ ບໍ່ມີໃຜເຮັດຫຍັງ ບໍ່ມີໃຜເອົາຈິງເອົາຈັງ ເວົ້າຈົນເທົ່າໃດກໍບໍ່ໄດ້ດອກ. ກ່ອນເຂົາຊິໄດ້ເປັນປະທານປະເທດ ກ່ອນເຂົາຊິໄດ້ເປັນນາຍົກ ກ່ອນເຂົາຊິມີອຳນາດຕັດສິນໃຈ ມີຄົນໜູນເຂົາໃດ໋. ປະທານາທິບໍດີທຳນີ້ ປະຊາຊົນປ້ອນຄົນລະໃບຄົນລະໃບ ເອົາຕາທຳໃດ໋. ດີບໍ່ດີກໍຢ່າເອົາຕາທຳມາປາບ. ນີ້ ເອົາປະທານາທິບໍດີທຳມາປາບ. ນັ້ນແຫຼະ ຄໍລາເຈນກັບຢາໄອນ້ຳກະທ່ອມນັ້ນແຫຼະ. ຄັນເຈົ້າມີຕົວແທນແລ້ວນະ ກໍແປວ່າເຈົ້າມີຄວາມເຂັ້ມແຂງ. ຊິສ້າງສົງຄາມ ຊິສ້າງຫຍັງກະຢ່າ ມອບອຳນາດໃຫ້ລຸງ ຮ່ວມມືກັບລຸງມາເປັນແສນໂລດໄປ. ຄັນລຸງຈະບໍ່ຊ່ອຍພວກເຈົ້າບໍ? ຊິແລ່ນເຕັ້ນຊ່ອຍພວກເຈົ້າ ຊິເຮັດທຸກຢ່າງໃຫ້ຕ່າງປະເທດນັ້ນເຂົາເຂົ້າໃຈ. ຄັນໄປໃສກະສຽງຢູ່ໃນກຳມືຂອງລຸງນີ້ເປັນແສນແລ້ວ ມັນມີນ້ຳໜັກລູກຫຼານ ມັນມີນ້ຳໜັກ ມັນມີບ່ອນອ້າງ. ຄັນໄປແລ້ວບໍ່ມີຈັກຄົນເທົ່າໃດ ລາງເທື່ອມີເປັນແສນຟັງຢູ່ ມີເປັນໝື່ນຢູ່ໃນມື ແຕ່ວ່າພວກເຈົ້າບໍ່ສະແດງໂຕ ບໍ່ບອກວ່າເອົາລຸງ ບໍ່ເລືອກລຸງ ແລ່ນພຸ້ນແລ່ນພີ້ ຟັງພຸ້ນຟັງພີ້ ພຸ້ນ ມັນຢ້ານແຫຼະ ບັກໄຊຍະວົງນີ້ ພວກນາມສະກຸນໄຊຍະວົງນີ້ກໍສົງໄສຄໍຂາດເດີ ຄັນແບບນີ້ນະ ລະວັງໄວ້ເດີ. ໃນໄລຍະນີ້ແມ່ນໄຊຍະວົງເພິ່ນດັງໃດ໋. ເອົາເດີ ພວກເຈົ້າເຮັດປານນີ້ປານພຸ້ນເດີ ເອົາພວກນີ້ນະ ໃຫ້ຄິດເບິ່ງ. ພວກເພິ່ນມີອຳນາດ ພວກນີ້ ພວກໄຊຍະວົງນີ້ນະ ໃນຕອນນີ້ນະ ເພິ່ນຢູ່ໃນປະເທດ ເພິ່ນມີອຳນາດ ເພິ່ນກຳລັງບ້າ ເພິ່ນກຳລັງຫຼົງ. ມານີ້ແຫຼະ ມາສະແດງໂຕຢູ່ນີ້ແຫຼະ ຮູ້ແລ້ວວ່າມະນຸດນີ້ໂອເຄແລ້ວ ແຕ່ລະຄົນນັ້ນພາກັນມາ ຢ່າງໜ້ອຍນະ ພາກັນມາລວມກັນໃຫ້ມັນແໜ້ນ ຈົນມັນສະຖານີແຕກພຸ້ນ ລູກຫຼານ ສະຖານີແຕກແລ້ວ. ໄປທາງໃດກໍບອກລຸງສຸນທະລາ ໄປທາງໃດກໍບອກລຸງສຸນທະລານີ້ນະ ລາວແດງຕາຍໂລດຜູ້ເຈົ້າ ຕາຍທັງເປັນໂລດ. ມັນເປັນໄວຣັລ ມັນເປັນກະແສແລ້ວ ເຫັນບໍ່ລະ? ກາຍເປັນຜູ້ນຳຂອງພວກເຈົ້າທາງຈິດວິນຍານແລ້ວ. ຄັນຂ້ອຍຟັງຄວາມຮູ້ຂ້ອຍປະ ຢ່າຫົວເຂົາ ຄັນເຂົາບໍ່ສົນລະປ່ອຍເຂົາໂລດ ໃຫ້ເຂົາໄປຕາມຍະຖາກຳເຂົານະ ຂ້ອຍກໍຍັງປ່ອຍພວກເຈົ້າບໍ່ໄດ້ເດ້. ລູກບອກວ່າ ເຈົ້າຊິຮ້ອນຊິເຄືອງຫຍັງອີ່ພໍ່ ເຮົາຢູ່ກິນຢູ່ພີ້ສະບາຍ ຕີລັງກາຢູ່ແລ້ວ ບໍ່ຕ້ອງສົນຫົວເຂົາ. ໂອ້ຍ ລູກເອີຍ ພໍ່ເປັນໜີ້ບຸນຄຸນແຜ່ນດິນເດີ. ນັ້ນແຫຼະ ແຈ້ງໄຊຍະວົງກໍຄ້າຢາເສບຕິດ ຜະລິດຢາເສບຕິດ ເອົາລູກມົ້ງລູກແມວ ເອົາຝິ່ນ ປູກຝິ່ນມາໃຫ້ເຂົາຜະລິດຢາເສບຕິດ ຕັ້ງບໍລິສັດພັດທະນາພູດອຍ ແຈ້ງໄຊຍະວົງ. ບັດແລ້ວສຸດທ້າຍແລ້ວເຂົາກໍກອກຢາພິດໃສ່ປາກຫັ້ນເດ້ ກອກຢາພິດໃສ່ປາກ ຕາຍ. ເຫັນບໍ່ລະ? ຄົນບ້ານໂພນສິມ ຊິຍາກຫຍັງ? ແຕ່ກ່ອນເປັນທະຫານເປັນກາງ ອີຕາແຈ້ງນີ້ ຂ້ານາຍໂຕເອງ ຂ້າອີຕາເດືອນ ສຸນນະລາດ ຂ້ານາຍໂຕເອງ ຂ້າຕາເກດສະໜາ. ແຈ້ງໄຊຍະວົງກໍໂຫດໄດ໋ ເປັນທະຫານຝ່າຍຂວາ ຝ່າຍກາງ ຝ່າຍຂວານີ້ແຫຼະ ແຕ່ໂຕນໄປຢູ່ຝ່າຍກາງ. ສຸດທ້າຍແລ້ວແຈ້ງໄຊຍະວົງໄດ້ຫຍັງ? ເຮືອນຢູ່ຫຼັກ 20 ໄປທາງໃດ ເຂົາເອົາແລ້ວບໍ່? ເຂົາຍຶດເອົາຄືນແລ້ວບໍ່? ສ້າງລາຊະວັງຢູ່ຫຼັກ 20 ຫັ້ນເດ້ ອີຕາແຈ້ງກໍໄດ້. ລຸງໄມ່ຮູ້ວ່າລາວເປັນຊິງເກິນເວ ຊິງເກິນເກດເວ. ດັ່ງນັ້ນແຫຼະພີ່ນ້ອງ ຕ້ອງເຂົ້າໃຈໄດ້ ທີ່ຂ້າພະເຈົ້າເວົ້ານີ້ເປັນສຸດແຫຼະ ທີ່ຈະເວົ້ານຳພວກລູກຫຼານນີ້ນະ ສຸດແລ້ວ. ຈັກໜ່ອຍ ອີກ 2-3 ປີ ຖ້າບໍ່ໄດ້ເລື່ອງ ລຸງກໍຄືຊິຢຸດຕິ. ບອກແນວໃດເຂົາກໍບໍ່ເຂົ້າໃຈ ເວົ້າແນວໃດເຂົາກໍບໍ່ເຊື່ອ ແລ້ວກໍບາຍບາຍ ພັກຜ່ອນ ເບຣກ. ຊິເວົ້າໄປເຮັດຫຍັງ? ກໍຊິແມ່ນຈັ່ງຊັ້ນຕິ. ເອົາ ເປີດສົງຄາມກໍຍັງວ່າມັນໃກ້ແລ້ວ. ລໍຖ້າພວກເຈົ້າຕຽມມະນຸດ ໃຫ້ພວກເຈົ້າຂະຫຍາຍຄົນ ນຳຄົນເຂົ້າມາຢູ່ໃນຂະບວນການເຮົາ. ຂະບວນການໂຮມລາວເພື່ອເສລີພາບ ແລະ ປະຊາທິປະໄຕນີ້ນະ ມາໃນສຽງປະຊາຊົນລາວນີ້ນະ ເປັນຂະບວນການສຽງປະຊາຊົນລາວມາ. ໜັງສືຖືກຕ້ອງຕາມກົດໝາຍຂອງປະເທດການາດາກໍມີ ທີ່ຈະເອົາໄປນຳສະເໜີລັດຖະບານການາດາໃຫ້ເຂົາໜູນນັ້ນນະ. ຄັນໄປຝຶກຢູ່ພະມ້າບໍ່ໄດ້ ເຮົາກໍໄປຟີລິບປິນ. ຄັນໄປຟີລິບປິນບໍ່ໄດ້ ເຮົາກໍຊິໄປໄຕ້ຫວັນ. ບ່ອນຝຶກນາຍທະຫານຂອງພວກເຮົານະ ມັນມີບ່ອນໄປ.